ໄມ້ສຳລັບຄົນສວຍ. ເພິ່ນມີແຕ່ດອກກຸຫຼາບ. ອັນນີ້ດອກຫຍັງ? ດອກເທີນ ສຳລັບ ດອກເທີນສຳລັບຄົນພໍກະເທີນ ຊິອ້ວນກໍບໍ່ອ້ວນ ຊິຈ່ອຍກໍບໍ່ຈ່ອຍ ພໍດີງາມ. ເອົາ ກໍພໍດີງາມເດ້ລູກຊາຍເນາະ. ອ້ວນຫຼືບໍ່ອ້ວນ? ພໍດີງາມ. ວ່າຊິແມ່ເຈົ້າໄປທາງໃດເດ? ໂອ້ຍ ລາວກໍເສຍແລ້ວ. ເອີ ເພິ່ນເສຍແລ້ວ. ປະເຮົາແຕ່ຍັງນ້ອຍເອີຍ. ພໍ່ເດ້? ພໍ່ກໍຕາຍແລ້ວ. ເອົາ ລູກກຳພ້າກຳພ້ອຍເນາະ. ແມ່ນໆ ອາໄສຢູ່ນຳລຸງ. ລຸງກໍເຂົ້າໄປພຸ້ນແຫຼະ ໄປຫາເງິນຫາຄຳເຂົາຫັ້ນແຫຼະເນາະ. ລຳບາກກໍໄດ້ ແຕ່ນ້ອຍກໍໄດ້. ແລະ ເບິ່ງພີ່ນ້ອງເນາະ. ດອກໄມ້ສຳລັບຄົນສວຍ. ເພິ່ນມີແຕ່ດອກກຸຫຼາບ. ອັນນີ້ດອກຫຍັງ? ດອກເທີນ ສຳລັບ ດອກເທີນສຳລັບຄົນພໍກະເທີນ ຊິອ້ວນກໍບໍ່ອ້ວນ ຊິຈ່ອຍກໍບໍ່ຈ່ອຍ ພໍດີງາມ. ເອົາ ກໍພໍດີງາມເດ້ລູກຊາຍເນາະ. ອ້ວນຫຼືບໍ່ອ້ວນ? ພໍດີງາມ. ເອົາ ສະບາຍດີກ່ອນເນາະ. ສະບາຍດີ. ເອົາໄວ້ກິນເລີຍ. ໃຫ້ຈ່ອຍກໍບໍ່ຈ່ອຍ ກິນແຊບເນາະ. ອ້າຍຄົນພໍກະເທີນວ່າຊັ້ນເນາະ. ເອົາ ພີ່ນ້ອງເນາະ ມາຕໍ່ຄລິບທີສອງ ນ້ອງເພິ່ນກະປັດກວາດເຮືອນຊານແລ້ວລະ ພີ່ນ້ອງເນາະ. ກະມາຖາມຂ່າວ ຖາມຂ່າວເພິ່ນຈັບດີກ່ອນ ພີ່ນ້ອງເອີຍ ວ່າເປັນຈັ່ງໃດ ມາຈັ່ງໃດເນາະ. ແຕ່ວ່າຖາມທາງແມ່ນ້ອງຟ້າໃສເນາະ ກະວ່ານ້ອງເພິ່ນກະຢູ່ຜູ້ດຽວອີ່ຫຼີ ພີ່ນ້ອງເອີຍ. ກ່ອນອື່ນກະຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳເນາະ. ໄປຊັ້ນ ກວ້າງຢູ່ເພິ່ນວ່າ. ສາວ ມີດອກໄມ້ ເດີ ເດີ. ເອົາອີ່ຫຼີ. ຈັກບໍ່ແຊນເບິ່ງໄດແຫຼະ ບໍ່ເຫັນແລ້ວຫວາ. ຄຸ້ນໆ ອ້າຍ. ເອົາ ຄຸ້ນໆບໍ່? ອ້າຍກໍຄືຄຸ້ນໆຄືກັນ. ອັນນີ້ ໃຊ່ ອ້າຍ. ອ້າຍຄົນບ້ານໂຄກ. ອ້າຍບ້ານໂຄກເດ້. ບໍ່ ໄດ້ໜີບໄມ້ເດີ. ເຈົ້າເຄີຍເຫັນອ້າຍໃສ? ບໍ່ ຮະ? ເຈົ້າເຄີຍເຫັນອ້າຍໃສ? ຈັກ ເຮົາເຄີຍເຫັນຢູ່ໃນຄລິບບໍ່? ບໍ່ແມ່ນເຄີຍມາຕັດອ້ອຍນຳກັນໃນດົງກະພຸງຈັກ? ຢູ່ໃສ? ບໍ່ໄດ້ແມ່ນ. ຄາວດົງກະພຸງ ອ້າຍກໍເຄີຍມາຕັດອ້ອຍຢູ່ນີ້. ເຈົ້າບໍ່ໄດ້ເຄີຍໄປຕັດອ້ອຍບໍ່? ເຄີຍໃດ. ຈັກປີລະ? 21. 3 ປີ 4 ປີ. ເຈົ້າຮູ້ຈັກ 25. ນັ້ນ ເຈົ້າຮູ້ຈັກໃຜແດ່ ອັນເຂດທີ່ວ່າເຂົາເຈົ້າມາຊ່ວຍເຫຼືອແທ້ນີ້? ກໍບໍ່ໄດ້ຮູ້ຈັກໃດ. ບໍ່ໄດ້ຮູ້ຈັກບໍ່? ຮູ້ຈັກແຕ່ເບົາຕຽງ. ຈັກແຕ່ເບົາຕຽງນະ? ໂດຍ. ເບົາຕຽງເຮົາເຄີຍມາຖ່າຍບໍ່? ບໍ່ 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 ບໍ່. ເປັນ FC ລາວເນາະ. ບໍ່ຢາກເປັນອີ່ຫຼີ. ຢ້ານເຄີຍເຫັນໃນຄລິບແຫຼະ. ໂດຍ. ອ້າຍກໍເຄີຍມາຢູ່ ຕັດອ້ອຍຢູ່ດົງກະພຸງນີ້ 2 ປີພຸ້ນແຫຼະ ອ້າຍມາຢູ່ນີ້. ຊວນຕົວເອງບໍ່? ຮະ? ຊວນເອງບໍ່? ຊວນເຂົາເຈົ້ານີ້ແຫຼະ ມາຮັບຈ້າງແຫຼະ ມັດລະບາດຕະກີ້ນັ້ນ. ມັດລະບາດ ປີຕໍ່ມາກໍມັດ 500 ອ້າຍກໍເຄີຍມາຄືກັນ. ກໍມານີ້ແຫຼະພີ່ນ້ອງເນາະ. ຫາກຳລັງເຂົ້າສູ່ວົງການ YouTube ກໍໄດ້ 4 ປີນີ້ພີ່ນ້ອງເອີຍເນາະ. ກໍເລີຍນີ້ແຫຼະ ແຕ່ກ່ອນຄືກັນນັ້ນແຫຼະ ຫາເງິນ ຫາຕັດອ້ອຍ ຫາເຜົາຖ່ານ. ກໍເຜົາຖ່ານນັ້ນແຫຼະ. ໄປຫາເງິນຢູ່ໄທພີ່ນ້ອງເອີຍ. ເຈົ້າເຜົາຖ່ານຈັກປີແລ້ວເຈົ້າ? ໂອ້ຍ ມັນກໍຫຼາຍປີເຕີບແລ້ວ ແຕ່ຍັງນ້ອຍພຸ້ນ. ກໍນັບບໍ່ໄດ້ແລ້ວເນາະ. ເປັນຄວາມແລ້ວແມ່ພາຍອັນເຜົາຖ່ານເຮັດວຽກຢູ່ນີ້. ໂດຍ. ບັດ ຈະວ່າຊັ້ນ ວ່າຊິແມ່ເຈົ້າໄປທາງໃດເດ? ໂອ້ຍ ລາວກໍເສຍແລ້ວ. ເພິ່ນເສຍແລ້ວ. ປະເຮົາແຕ່ຍັງນ້ອຍເອີຍ. ພໍ່ເດ້? ພໍ່ກໍຕາຍແລ້ວ. ເອົາ ລູກກຳພ້າກຳພ້ອຍເນາະ. ແມ່ນໆ ອາໄສຢູ່ນຳລຸງ. ລຸງກໍເຂົ້າໄປພຸ້ນແຫຼະ ໄປຫາເງິນຫາຄຳເຂົາຫັ້ນແຫຼະເນາະ. ລຳບາກກໍໄດ້ ແຕ່ນ້ອຍກໍໄດ້. ແລະແມ່ກັບພໍ່ກໍຍັງເຫຼືອແຕ່ມູນນີ້ແຫຼະໄວ້ໃຫ້ເນາະ. ແມ່ນ. ແລ້ວເຈົ້ານະບໍ່ໄດ້ມີອ້າຍມີເອື້ອຍມີຫຍັງເລີຍບໍ່? ມີແຕ່ເອື້ອຍແຫຼະ ສອງຄົນ. ແລ້ວເພິ່ນໄປໃສ? ເອື້ອຍກັບຜູ້ໃດຢູ່ເຕົາຖ່ານ. ເອື້ອຍເຈົ້າບໍ່ນະ? ໂດຍ ນັ້ນແຫຼະ. ຫຼານເອີ້ນຢູ່ວ່າອັນນ້າສາວນະ. ໂອ້ ສະແດງວ່າກໍຢູ່ນຳກັນນີ້ ແຕ່ວ່າແບບກໍ ເຂົາແຍກກັນ. ກຸ່ມຄອບຄົວໃຜຄອບຄົວມັນນະເນາະ. ໂດຍ. ເອື້ອຍລາວຢູ່ທາງເບື້ອງນັ້ນແມ່ນບໍ່? ນ້ອງເພິ່ນຢູ່ພີ້. ແຕ່ວ່າດິນນີ້ຍັງບໍ່ໄດ້ປັນກັນບໍ່ ຫຼືວ່າປັນແລ້ວ? ອັນນີ້ໃຫ້ມັນດິນມູນ ປັນກໍບໍ່ໄດ້ເນາະ. ຂາຍກໍບໍ່ໄດ້ແລ້ວ ລຸງກໍໄດ້. ມີແຕ່ຜູ້ໃດມີເງິນຢາກຕັ້ງ ຢາກປຸກເຮືອນໃສ່ກໍຕັ້ງເນາະ ປັນກັນປຸກ. ໂດຍ ແມ່ນແຫຼະ. ອັນນີ້ກໍເຮືອນແຕ່ພໍ່ແຕ່ແມ່ຜູ້ນ້ອງນີ້. ແມ່ນ. ເນາະ. ໄຟຟືນໄຟຟ້ານີ້ເປັນຂອງເຈົ້າເລີຍຕິ? ແມ່ນ ເຂົ້າໄຟແລ້ວ. ການເບິ່ງຮອບໆ ເບິ່ງສະພາບນີ້ກະພໍສົມຄວນຢູ່ພີ່ນ້ອງເນາະ. ແຕ່ດົນແລ້ວ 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 ພໍ່ຕາວ່າ ເທົ່າທີ່ນ້ອງຈຳຄວາມໄດ້ນີ້ ຫ້ວຍ ເພິ່ນກະເສຍຕັ້ງແຕ່ເຈົ້າຍັງນ້ອຍພຸ້ນຕິ? ໂດຍ. ແຕ່ກີ້ເຮົາຢູ່ນຳພໍ່ເຖົ້າຢູ່ນາ. ນາກໍສອງທົ່ງ ເຂົາຂາຍທົ່ງໜຶ່ງ. ເອົາໄປລຸງຫັ້ນແຫຼະຂາຍ. ຢ່າເພິ່ນແຫຼະເນາະ. ເຮັດໄດ້ຊັ້ນ. ຢ່າ ເຈົ້າກໍປົກປັກຮັກສາຢູ່ນີ້. ແມ່ນ. ຫາເງິນຫາຄຳກໍເຜົາຖ່ານນີ້ແຫຼະເນາະ ເປັນຫຼັກເນາະ. ໂດຍ. ໄດ້ບໍ່ເດືອນລະລ້ານສອງລ້ານ? ໄດ້. ແຕ່ກໍເພື່ອຊິຮອດເດືອນບັດຊື້ກິນໄປນຳເບິດແຫຼະເນາະ. ໂດຍ. ກໍຢ່າມັນວ່າຢູ່ຜູ້ດຽວ. ນາງຍັງດີເທົ່າ ປ່ຽນກໍເສຍໄດ້ເລີຍ. ເດືອນນີ້ເຮົາເສຍ ເດືອນໜ້າເອື້ອຍ. ໃຊ້ນຳກັນເນາະ. ໂດຍ. ແຕ່ຍັງດີເທົ່າວ່າມີງານໃກ້ໆໃຫ້ເຮັດພີ່ນ້ອງເອີຍເນາະ. ຍັງດີແຕ່ບ່ອນນີ້ ຍັງດີຢູ່ ມີໂຮງງານໃກ້ເຮືອນ. ແຕ່ວ່າງານຂ້າງນອກນີ້ແມ່ນຍັງບໍ່ເຄີຍໄປໃສເນາະນ້ອງເນາະ. ບໍ່ ບໍ່ ບໍ່. ພໍດີໄດ້ຢູ່ນີ້ຜູ້ບ່າວຫຼາຍຢູ່ເຮີ້ຍ. ໂອ້ຍ ແຍ່ງຜູ້ບ່າວ. ບໍ່ຢາກໄດ້ໄດ້ເອື້ອຍ. ບໍ່ຢາກໄດ້ໄດ້ອ້າຍ. ດີແລ້ວ ດີແລ້ວ. ບໍ່ຢາກໄດ້. ເຈົ້າ ບໍ່ຢາກໄດ້ຜົວນຳໝູ່. ໂອ້ ເຈົ້າຄິດແນວນີ້ກໍດີອີກແບບໜຶ່ງ. ມັນໄດ້ມາແລ້ວມັນຊິສໍ້ ມັນຊິສໍ້ ມັນຊິສໍ້ ຫຼິ້ນຈົນເມື່ອຍຊະກ່ອນ. ແມ່ນ. ຍັງນ້ອຍຢູ່ 21 ປີໜຶ່ງ. ບໍ່ ບໍ່ ບໍ່ຫຼິ້ນ ບໍ່ມັກກິນດອກ ບໍ່ມັກຫຼິ້ນ ບໍ່ກິນ. ບໍ່ຫຼິ້ນກໍຄວາມໝາຍວ່າຢູ່ເປັນໂສດ. ຢູ່ເປັນໂສດນະ. ຢູ່ເປັນໂສດ. ເຈົ້າເດ້ ເຈົ້າເດ້ ໃຫ້ມາຢູ່ເປັນໝູ່ບໍ່? ເຈົ້າກໍບໍ່ມີບໍ່? ບໍ່ ເພິ່ນກໍໂສດ ຄືກັນ. ມາຢູ່ເປັນໝູ່ນະ. ເພິ່ນກໍອັນຢູ່ອັນເປັນຄົນສວຍໃຫ້ຜູ້ບ່າວແນມຫຼິ້ນ. ແມ່ນ ໆ ສວຍໆໂສດໆ ສວຍໆໂສດໆ ແປວ່າເຮົາຢູ່ສະບາຍ. ໄປໃສກໍໄປໄດ້. ອັນນີ້ມັນມີໂລດ ຈະຄືຜີຄືເປດ. ເປັນໂລກອັນ ເປັນຈັ່ງໃດຄືວ່າຄືຜີຄືເປດເລີຍ? ໂອ້ຍ ມັນກໍຫ່ວງເດ້ເນາະ ມັນກໍຫ່ວງເດ້. ເຈົ້າຮູ້ໄດ້ ເຈົ້າເຄີຍມີແຫຼະ. ບໍ່ ໄດ້ເຫັນເຂົາເຈົ້າເວົ້າ. ເອີຍ ເຈົ້າຈະໄປເຊື່ອເຂົາເຈົ້າຕົວະມາໃຫ້ເຈົ້າເອົາຜົວ. ກະ ມັນກໍດີແບບໜຶ່ງເດ້ອ້າຍ ກໍບໍ່ເອົາກໍດີ. ບໍ່ຊອກເຂົາແຂງໆເນາະ. ຄືເຈົ້າບໍ່ທັນໄດ້ມີຜົວ ເຈົ້າຢາກເຮັດຫຍັງເຈົ້າກໍໄດ້ເຮັດ ເຈົ້າອິດສະຫຼະ. ເອົາຖ່ານລົງໃຫ້ມື້ວານນີ້. ແລ້ວໆ ບໍ່ໄດ້ກິບມືດຄືກັນບໍ່? ໃຫ້ຜູ້ບ່າວໄປລົງໃຫ້ມື້ວານນີ້ນະ. ຢູ່ໃສ? ໂອ້ຍ ຜູ້ບ່າວເຈົ້າໃຫ້ນຳໜ້າເກັບເອົາ. ໃສ ບ້ານໃດເຈົ້າ? ໄປຢູ່ບ້ານພີນ. ເມືອງພີນ ເໜືອ ບ້ານພີນເໜືອນີ້ເດ້. ໄກບໍ່? ເອົ້າ ໄປທາງເຊໂນນີ້ນະ ເຄີຍອອກໄປຢູ່ບໍ່? ບໍ່. ໄປຮອດແຕ່ແຖວເຊໂນນີ້. ເຈົ້າກໍຢູ່ບ້ານໄຮ່ບ້ານນາຄືກັນເນາະ. ໂອ້ຍ ບໍ່ຢາກຊິອ້າງ ບໍ່ຢາກຊິອ້າງກັນ ຫົວເລັບມືກັນນີ້ນະ ບັດມານະ ຄັນຍາວຊື່ນີ້. ຕໍ່ກັນ ອັນນີ້ແຕ່ດື້ ດື້ແຕ່ຍັງນ້ອຍອັນນີ້. ເອົາ ເປັນຫຍັງນະເຮີ້ຍ? ໂອ້ຍ ດື້ແຕ່ນ້ອຍພັງ. ດຶງເຂົ້າດຶງນ້ຳເລີຍອ້າຍເອີຍ. ບໍ່ໄດ້ ຍັງຈົງເລັບໄວ້ໃຫ້ຢູ່. ຍັງຈົງເລັບໃຫ້. ໂອ້ ຂ້ອຍໄປວັນນີ້ພໍ້ແຕ່ອັນເດັກແສບເດີມື້ນີ້ເດີ. ບໍ່ ຂີ້ດື້ເນາະ. ຢ່າວ່າຊັ້ນວ່າຊີ້ ຕັດບົດກ່ອນໜ້ອຍໜຶ່ງ ເວລາຄວັດຖ່ານໃສ່ບໍ່ແມັດປິກປາກ? ໃສ່. ໃສ່ບໍ່? ໃສ່ເດ້ເຮີ້ຍ. ໂດຍ ໜ້ອຍປອດແວບກ່ອນ ບໍ່ທັນມີຜົວທັນໄດ້. ແລ້ວກະຈັ່ງໃດຊັ້ນ ເລື່ອງເຮືອນເລື່ອງຊານ ຢາກໄດ້ເຮືອນໃໝ່ເຮືອນງາມນຳໝູ່ຢູ່ບໍ່ນີ້? ຈັກ ກໍຢາກໄດ້ຢູ່ເດ້. ຢາກໄດ້ຢູ່ບໍ່? ໂດຍ. ກໍບໍ່ຍາກແລ້ວນີ້ນະ ໃກ້ໂຮງເຮືອຢູ່ ລໍ້ຜູ້ບ່າວອັນ ແມ່ນ ໃຫ້ເພິ່ນ ລົມຜູ້ບ່າວອັນແຖວໂຮງງານນີ້ ເພິ່ນຊອຍໄມ້ເກັ່ງໃຫ້ ເພິ່ນມາເຮັດເຮືອນໃຫ້. ແມ່ນ ໄມ້ກໍມີໄດ້ວ່າ ແມ່ນ ຫາຊ່າງກໍບໍ່ມີນັ້ນແຫຼະ. ເວົ້າຫຍອກນ້ອງເພິ່ນຊິດອກພີ່ນ້ອງເນາະ ພໍໄດ້ຍິ້ມໄດ້ຫົວ. ພໍໄດ້ຍິ້ມພໍໄດ້ຫົວ. ພໍໄດ້ຍິ້ມໄດ້ຫົວ. ແຕ່ແລ້ວໆກໍແມ່ນຫຼັກໆເລີຍກໍລຳບາກຢູ່ຫັ້ນແຫຼະພີ່ນ້ອງເນາະ. ເກືອກິນ ດຳ ລົງມາໃນກອງຂີ້ເຖົ້າ. ຄື ເອົາ ຂໍອະນຸຍາດບາດຄັບນຳພີ່ນ້ອງ. ເອົາ ດີເດ້ ເຮັດວຽກ ດີທີ່ຍັງໃສ່ລອງເທົ້າ. ແມ່ນ ດີແລ້ວຈ້ະ ມັນກໍມືເດ້ກວ່າຜູ້ ຂາວໃດ ເປັນຄົນຂາວນະ. ກໍຂາວ. ນ້ອງເພິ່ນເປັນຄົນຂາວ ແຕ່ວ່າ ຂາວໃດ ແຕ່ວ່າຢູ່ນຳຖ່ານ ຢູ່ນຳຖ່ານທີ່ຊິໄດ້. ກໍຄືວ່າແຫຼະ ບັດຄືເຂົ້າເດ້ຊະ ຊື້ນຳກັນບໍ່ກັບເອື້ອຍ? ຊື້ນຳກັນ. ຊື້ນຳກັນ ເອົາ ເອົາ ກິນນຳກັນເນາະ. ກິນນຳກັນ. ຊື້ນຳກັນ ກິນນຳກັນ ເບິດບໍ່ເດືອນໜຶ່ງປະມານ 50 ໂລ? ກໍບໍ່ໄດ້ເບິດໃດ ປະຢັດ. ປະຢັດກິນ. ບາງເທື່ອກໍພີ່ອ້າຍໄປນຳລົດປັນເຂົ້າກໍໄດ້ເທື່ອລະຫົກສອບເຈັດສອບ. ບໍ່ໃຫ້ໄປນັ້ນໄດ້ອ້າຍ. ກໍດີເດ້ເນາະ. ດີ ດີ. ແມ່ນໆ. ດີ. ເຮັດນຳບ່າວເດ້ ກໍໄດ້ຫ້າສອບປີໜຶ່ງກໍໄດ້. ກະດີກວ່າແບບ ຖາມອີ່ຫຍັງກໍບໍ່ມີເລີຍພີ່ນ້ອງເອີຍ. ໃຄແດ່. ປີໜ້າກໍເຮັດນາຕົວເອງປີໜ້າ. ຍັງຄັກ ໃຜແຫຼະຊິເຮັດຊ່ອຍເຮີ້ຍ? ກໍພີ່ອ້າຍແຫຼະ ກໍເຮັດນຳກັນນີ້ແຫຼະ. ອ້າຍເອື້ອຍນະເນາະ ເປັນພໍ່ເປັນແມ່ແທນ. ເປັນພໍ່ເປັນແມ່. ແຕ່ວ່າມາເສຍເທົ່າວ່າພໍ່ແມ່ລາວເສຍແຕ່ນ້ອຍ ເລື່ອງນີ້ເນາະ ແລ້ວກໍຢູ່ ແຕ່ນ້ອຍໆ ແຕ່ຊ່ຳຜູ້ເອີ້ນເຮົາແຫຼະໄດ໋. ຊ່ຳນ້ອງຟ້າໃສນະ. ແມ່ນ. ເອີຍ ຕະກີ້ກໍຢູ່ໃນລາວຫັ້ນແຫຼະ ບໍ່ເພື່ອນ ຊິເວົ້າຫຍັງເລີຍ. ກໍຄືຊີ້ແຫຼະເນາະ. ເອີ ບໍ່ໄດ້ກິນຕົ້ມ. ເອີ ກໍຍັງໄຄແດ່ ຖ້າວ່າມີເອື້ອຍມີອ້າຍພີ່ນ້ອງ ບາງຄົນ ໂອ້ຍເນາະ ບໍ່ມີເອື້ອຍມີອ້າຍ ຢູ່ນຳພໍ່ເຖົ້າແມ່ເຖົ້າ ໃຫຍ່ມາແລ້ວກໍແຕກລູກ ຢູ່ນຳພໍ່ເຖົ້າ ພໍ່ເຖົ້າກໍເສຍ ເສຍເພິ່ນກໍ ແລ້ວກໍລຸງຮັບມາລ້ຽງ. ເອີ ຕະກີ້ກໍຢູ່ນຳພໍ່ເຖົ້າກໍມ່ວນໆ ລຸງປ້າກໍບໍ່ໄດ້ແຕ່ດີໄດ້ ແຕ່ນ້ອຍ ມີແຕ່ຕີ ເນາະ ເພິ່ນກໍແພງເລີຍເນາະ ກໍບໍ່ໄດ້ແພງນະ ຕີໄດ້ ຕີບໍ່? ເອີ ໄລ່ໜີ ເອີ ເອື້ອຍກໍຢາກຮ້າຍເນາະ ບໍ່ດື້ ບໍ່ຮ້າຍໃດ ແຕ່ວ່າອັນແມ້ແຕ່ນ້ຳຂີ້ຕົມເພິ່ນກໍໄລ່ໜີ ເພິ່ນເວົ້າຍາກເນາະ. ເອີ ແມ່ນນ້ຳຂີ້ຕົມ. ເອີ ນັ້ນແຫຼະ ອະດີດພີ່ນ້ອງເອີຍເນາະ ບັດນີ້ເຈົ້າກໍຢູ່ເຮືອນເຈົ້າ ຄອບຄົວເຈົ້າແຫຼະ ບັດນີ້ໃນອະນາຄົດຕໍ່ໄປ ກໍຢູ່ຜູ້ດຽວ. ມີຫຍັງແດ່ແລ້ວຊະໃນເຮືອນນະ ເປັນແບບ ເປັນຕາແບບສ້ອມແຊມໄດ້ແດ່ຫະ? ຈັກແລ້ວ ສັງກະສຸມສັງກະສີຂອງເຈົ້າບໍ່ຫັ້ນ? ແມ່ນ ກິນ ກະຫາຜູ້ມາເຮັດກໍບໍ່ມີແຫຼະ. ເອີ ບ່າວຕ້າວ່າເນາະ ພີ່ນ້ອງເນາະ ຖ້າວ່າມີໄມ້ຕອກຄອກຫຼາກະເຖິງຊິບໍ່ໄດ້ເຮືອນກໍ່ເຮືອນດິນຄືໝູ່ ກໍແບບ ກໍຢູ່ເຮືອນໃໝ່ກໍຈະນີ້ ຮື້ເຮັດໃໝ່ນະພີ່ນ້ອງເນາະ ຄືເວົ້າງ່າຍໆແບບຕັ້ງຈຸດໃໝ່ ແລ້ວກໍເຮັດໃຫ້ມັນ ໂດຍ ເຂົ້າທີ່ເຂົ້າທາງຕະໝ່ອມຢູ່ ແລ້ວກໍຮື້ໂຕນີ້ອອກ ແລ້ວກໍໃຫ້ມັນເປັນໜ້າບ້ານເນາະ. ໂດຍ ຄັກຢູ່ພີ່ນ້ອງເອີຍ. ບໍ່ ຜູ້ໃດກໍວ່າເຮັດເຮືອນ ຊື້ເຮືອນແລ້ວ ຜີບ້າເດ້ ເຮັດໃຫ້ມັນໄປຂາຍໃສ່ເຄື່ອງເຮືອນເຂົາ ເອົາ ອ້າຍແລ້ວວ່າ ໂອ້ ເອີ ໃຜເວົ້າ ໃຜເປັນບ້າ? ຮະ? ເວົ້າ ເອົາບັກອັນນັ້ນເດ້ ເອີ ເຮົາເຫັນຢູ່ ມັນຖືສຽນລູກ ມັນກໍໂຊກບໍ່ດີມັນແຫຼະ. ເອີ ຂອບຄົນຊ່ວຍເຫຼືອເນາະ. ເອີ ບັດອ້າຍເຮັດໄດ້ກໍເຮັດໄດ້ເນາະ ເອົາໄປຂາຍ ເຄື່ອງເຮືອນ ເຂົາລະບໍ່ໄດ້ຊື້ລົດຈັກ ເຂົາເຫັນແລ້ວ ເຂົາບໍ່ໃຫ້ເລີຍບັດເຮືອນ. ນ້ອງລາວຄັກຢ່າງໜຶ່ງ ນ້ອງເວົ້າສຽງດັງຟັງຊັດ ເວົ້າຕົງໆ ນ້ອງມັກສຽງດັງ. ເວົ້າຕົງເນາະ. ເອີ ເອີ ຈະຕົກໃຈ ບໍ່ ກະເປັນຈັ່ງໃດ ອັນເຫັນມາຕອນທຳອິດຕົກໃຈຢູ່ບໍ່? ໂອ້ຍ ກໍຕົກໃຈ ວ່າ ມາຫຼາຍແທ້ລະວະ ຄືມາຫຼາຍແທ້ຢູ່ ຖາມເອື້ອຍຢູ່ ໂອ້ຍ ເອີ ເຂົາກໍຈື່ໂລດອັນນີ້ ຄັນ ເອີ ຕໍ່ໄປ ຕໍ່ໄປແຮ່ງຊິມີຫຼາຍແຫຼະ ແຮ່ງຊິມາຫຼາຍແຫຼະ. ຕໍ່ໄປນີ້ ຕໍ່ໄປ ເອີ ກໍກວດດອກ ກໍຊິມີອັນ ເພິ່ນຊິມາຊ່ອຍເຈົ້າຖົມຂີ້ແກບ ເຕົາພ້ອມຫະ ຂີ້ເລື່ອຍ ເອີ ຂີ້ເລື່ອຍ. ໃຊ່ ບໍ່ໄດ້ເຮັດຂາຍເດ້ບໍ່? ຂາຍສ່ວນໂຕນະ ບໍ່ແມ່ນເຮັດໃຫ້ເພິ່ນ ຂອງແມ່ພຸ້ນແຫຼະ ຖາມເອງ. ກໍຖາມທີ່ເຕົານີ້ເດ້ ລາວກໍຢາກຂາຍຢູ່ເດ້. ເອົ້າ ວ່າເຮັດໃຫ້ເພິ່ນນີ້ ໃຫ້ເພິ່ນໝົດຜູ້ເຕົາ. ກໍວ່າຢາກຂາຍຢູ່ ແຕ່ນ້ອງຍັງບໍ່ໄດ້ຈູດ. ເຈົ້າໄດ້ເທື່ອຈັກສອບເຈົ້າ? 100 ປາຍ ໝົດກໍ 200 300 ແຫຼະ. ຫຼາຍຢູ່ເນາະ ເຕົາມັນຍາວ. ບາດນີ້ຫັນເຂົ້າມາໂໝດຖາມເລື່ອງຊີວິດກ່ອນໄດ໋ ບາດນີ້ເນາະ ພີ່ນ້ອງເນາະ. ດາລາຊີວິດ ເອີ ດາລາຊີວິດ ເວົ້າແນວຍິ້ມແນວຫົວມາແຫຼະ. ກະຂໍຄືນທົບທວນກ່ອນເນາະ ພີ່ນ້ອງເນາະ. ໂດຍ ຄື ຊຳວ່າ ອັນນີ້ຫັ້ນນະ ເຈົ້າລອງຖາມເອື້ອຍຖາມອັນນີ້ເຈົ້າເບິ່ງ ລາງເທື່ອບັດຜູ້ນັ້ນມາຜູ້ນີ້ມານະນ້ອງເນາະ ໃນອະນາຄົດເວົ້າບໍ່ແນ່ໄດ໋. ລາງເທື່ອ ໂອ້ຍ ເຫັນຄລິບບ່າວຕ້າ ບ່າວແສນ ບ່າວຈິດລົງໄປ ໂອ້ຍ ຜູ້ນັ້ນມາຜູ້ນີ້ມາ ໂອ້ຍ ມີຜູ້ຫຼັກຜູ້ໃຫຍ່ນ້ອງເອີຍ ຫຼືວ່າລູກເອີຍ ຫຼານເອີຍເນາະ ຢາກຊົດຢາກຊ່ວຍເດ້ຊີ້ນະ ເລື່ອງເຮືອນເລື່ອງຊານເນາະ. ຖາມກັນ ເປັນແບບໃດເນາະ ເພິ່ນຢາກເຮັດໃຫ້ໃໝ່ບໍ່ ຫຼືແບບໃດກະເວົ້າກັນໄດ້ເນາະ. ຈັກໜ້ອຍຊິວ່າ ຫ້ວຍ ດິນມູນດິນມັງ ບັດພໍໄດ້ມີການຊ່ວຍເຫຼືອໄລ່ກັນໜີ. ບໍ່ ຄືເຮັດທີ່ຜ່ານມາບໍ່ໄດ້ເດ້ເຮີ້ຍ. ລາວກໍ ລາວໂທມາຢູ່ມື້ວານນີ້ ລາວວ່າ ລາວຊິໄປຊື້ດິນໃໝ່ ຜູ້ປ້າເວົ້າ. ເອີ ເຮືອນນີ້ມັນແຄບແລ້ວ ລາວວ່າ ປ້າໃຫ້ລູກໃຫ້ຫຼານ ລາວວ່າ. ປ້າໃຫ້ເຈົ້າຊະບັດນີ້. ໂດຍ ແມ່ນແລ້ວ. ເອີ ກໍລາວເວົ້າເອງລາວ ກໍແລ້ວລາວ ເອີ ກໍປະໃຫ້ເຮົາກໍຢູ່ເນາະ. ອັນນີ້ເວົ້າເຜື່ອໄວ້ພີ່ນ້ອງເນາະ. ແມ່ນຢູ່ ຄືທາງບ່າວຕ້າບໍ່ທັນມີຊີ້ນະ ຢ້ານວ່າ ໂອ້ ເນາະ ທາງຜູ້ນັ້ນມີ ຜູ້ນັ້ນມາ ບັດມີກໍມີຫັ້ນນະ ມີກໍດີໃຈນຳ. ບັດໄມ້ຕອກຄອກຫຼານຳນີ້ກໍເປັນຂອງເຈົ້າໄດ້ ເປັນເສົາເຮືອນເສົາຫຍັງນຳເນາະ. ເອີ ອັນນັ້ນເປັນເຮືອນຄົວຫຼືຫຍັງ? ອັນນັ້ນ ໂອ້ຍ ເຮືອນເກັບເຄື່ອງ. ໂອ້ ເຮືອນເກັບເຄື່ອງ. ແຕ່ກີ້ລະເປັນເຮືອນ ບໍ່ໄດ້ນອນ. ຢູ່ຜູ້ດຽວເນາະ ໄປຢູ່ພຸ້ນ. ແມ່ນ ຫ້ອງນ້ຳຫ້ອງໃນນີ້ກໍໃຊ້ຜູ້ດຽວເນາະ. ແມ່ນ ເຂົາລຸງໄດ້ເຫັນໃຫ້ ແລ້ວກໍບໍ່ຢູ່ ແລ້ວກໍໄປ. ຮະ ພີ່ນ້ອງເອີຍເນາະ ດຽວອ້າຍຂໍສ່ອງເບິ່ງໄດ້ບໍ່ ເຮືອນຊານກັນນຳນີ້ເດີ. ຮະ ຂໍສ່ອງ. ໂອ້ຍ ສ່ອງແລ້ວບໍ່ມີຫຍັງ. ເອີ ເບິ່ງເນາະ. ອັນນັ້ນກໍເອົາພື້ນລົງເຕົາ ລິກິມືເບິ່ງວ່າເບລກ ບໍ່ຈະເອົາ. ຈົ່ງຍາວໄດ້ ພໍແຕ່ໄດ້ເກົາຫົວ. ເບິ່ງແດ່ນັ້ນ ໄຖເພິ່ນເນາະ. ບໍ່ຕ້າມີຢູ່ໝາກມັນພີ່ນ້ອງເອີຍ. ໂອ້ຍ ຊິເອົາ ມີຄັນຂອງເພິ່ນເນາະ. ບອກລາວຈະເອົາແລ້ວ. ເບິ່ງ ເຈົ້າ ຊື່ຫຍັງເຈົ້າ? ເບິ່ງ ຊື່ເມ. ເອີ ເຮົາຊື່ດຳ. ໂອເຄ ພີ່ນ້ອງເນາະ ຂໍສ່ອງເບິ່ງກ່ອນ. ນີ້ແຫຼະພີ່ນ້ອງເອີຍ ເຮືອນຊານລານແປ້ນນ້ອງລາວກໍໄດ້ເນາະ. ແລ້ວກໍຢູ່ຜູ້ດຽວລາວວ່າ. ເອື້ອຍກໍມີລາວວ່າ ແຕ່ວ່າຢູ່ພຸ້ນເພິ່ນເນາະ ເອື້ອຍກໍເປັນຕາຢ້ານງູ ເປັນຕາຢ້ານງູກະບອກກະບາມາຊ້ຳເນາະ ງູກະບາງູເຫົ່າ. ດຽວບ່າວຕ້າວ່າຕົກແຕ່ງໃໝ່ຊີ້ນະ ຕົກແຕ່ງໃໝ່ແບບໃຫ້ມັນສະອາດສະອ້າງຂຶ້ນນີ້ກະ ຢູ່ນີ້ກະເໝາະຢູ່ນີ້ ເຮືອນລາວຫ້ອງກະຍັງແໜກໜາຢູ່ ເໝາະຢູ່ເນາະ ເພາະວ່າແບບຈັດແຈງໃຫ້ມັນເໝາະສົມຫັ້ນນະພີ່ນ້ອງເນາະ. ກະບໍ່ຕິລາວພີ່ນ້ອງ ລາວຢູ່ຜູ້ດຽວ ແມ່ຍ່າແມ່ຍິງເນາະ ແມ່ຍ່າແມ່ຍິງພີ່ນ້ອງເອີຍ. ດີແລ້ວລາວມີງານເຮັດເນາະ ມີງານເຮັດ ມີບ່ອນຢູ່ ມີບ່ອນຢູ່ບ່ອນເຊົາ ມີບ່ອນໃຫ້ເຮັດຮັບຈ້າງຮັບບ່າຍພີ່ນ້ອງເອີຍ. ດີກວ່າແບບ ໂອ້ຍເນາະ ຈັກຊິເຮັດຢູ່ໃສ ຫາເງິນຫາຄຳແບບໃດວ່າຊັ້ນ. ນີ້ງ່າຍພີ່ນ້ອງ ດີແລ້ວພີ່ນ້ອງເອີຍເນາະ. ຄັກໆ ນີ້ເຮືອນຄົວລາວເນາະ ເຮືອນຄົວກວ້າງເຕີບຢູ່ພີ່ນ້ອງ ໄດ້ຢູ່ ແຕ່ວ່າເຮັດເຮືອນຫຼັງນ້ອຍກໍສາມຫຼັງ ໜຶ່ງຫຼັງ ສອງຫຼັງ ສາມຫຼັງ ກວ້າງເຕີບຢູ່. ໃຊ້ຫຼິ້ນໂທລະສັບຢູ່ບໍ່ເຈົ້ານະ? ບໍ່ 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 ເອົາໄວ້ຫຼິ້ນ ພີ່ນ້ອງເນາະ. ໄປ ແຕ່ທາງບ່າວຕ້າເອງກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ ນະເນາະ. ກໍມື້ນີ້ກໍບໍ່ໄດ້ມີແນວມາຝາກມາຕ້ອນນ້ອງເພິ່ນ ອ່ະເນາະ ຊິເອົານີ້ແຫຼະ ພໍໄດ້ໃຫ້ນ້ອງເພິ່ນໄປຊື້ຢູ່ຊື້ກິນເລີຍ ເງິນອ້າຍເພິ່ນນັ້ນແຫຼະພີ່ນ້ອງເນາະ ຝາກມາໄວ້ ພໍໄດ້ ຢິບຍື່ນແບ່ງປັນໃຫ້ກັບຜູ້ທີ່ເພິ່ນລຳບາກນະ. ນ້ອງເພິ່ນກໍເກັ່ງເດ້ພີ່ນ້ອງເນາະ ຜູ້ຍິງສູ້ຊົນສູ້ຊີວິດ ເຜົາຖ່ານເພື່ອຫາເງິນ ຊື້ເຂົ້າຊື້ນ້ຳ ຊື້ນ້ຳຊື້ໃນກິນ. ເອົາເນາະ ເອົາ ໂຊກດີນ້ອງ ໂດຍ ຂອບໃຈ ຂອບໃຈ ໂດຍ ໂດຍ. ມື້ເລກຫຍັງຊະມື້ນີ້? ໂອ້ຍ ເຂົາກໍບໍ່ຮູ້ ເນາະ ເນາະ ດຽວຊິບອກເລກ ໂອ້ຍ ເນາະ ເອົາ ແບ່ງປັນນ້ອງເພິ່ນ 100,000 ພີ່ນ້ອງເອີຍເນາະ. ຈັ່ງໃດ ທາງບ່າວຈິດເມືອເອົາຊີ້ນໝູບໍເນາະ ທາງບ່າວຕ້າເອງກໍຄືກັນນັ້ນແຫຼະພີ່ນ້ອງເອີຍ. ນ້ອງລາວລ່າເລີງດີ ແມ່ນ ເວົ້າເປັນ ເວົ້າແບບສະຫຼາດ ໄດ້ແລ້ວ ເວົ້າແບບຕາມຄວາມຮູ້ສຶກ ເວົ້າສາງໆເລີຍ. ເຂົາທີ່ເລີຍ ແລ້ວແຕ່ນະ ນ້ອງຈົນທ້ວງຕີນ ວ່າເພິ່ນໄປຫຼົບໄປຫຼົບມາ ຢູ່ ຖ່ານດັບປຶເນາະ. ມື້ນີ້ບໍ່ໃຫ້ເປັນໄດ້ອັນ 700-800 ໃຊ່ພີ່ນ້ອງເນາະ. ມີແຕ່ໄມ້ເນື້ອໆ ຄັກໆ ພີ່ນ້ອງເອີຍ ແກ່ນໆ ເລີຍນະ. ແມ່ນ ຖ້າວ່າໄປລົງເຕົາອົບນີ້ເຄາະດັງແປ້ງໆ ແລ້ວນີ້ນະ. ແຕ່ວ່ານີ້ມັນເຕົານີ້ນະ ຂໍ້ເສຍມັນຄືເຮົາເອົານ້ຳຫວດເດ້. ແມ່ນ ເຮົາຄ່ອຍເອົານ້ຳຫວດ ມັນເລີຍບໍ່ຢາກກອບປານໃດ. ມາເນາະ ຊ່ວງເພິ່ນເຮັດວຽກເຮັດງານຊິ ໂອ້ ຊ່ວງຍາມມັນຮ້ອນໆນະ ມີນ້ຳເຢັນໆ ພີ່ນ້ອງເນາະ. ໂອ້ ໃຫ້ດີໃຈເດ້ພີ່ນ້ອງເອີຍ. ອັນນີ້ອັນບ່ອນອັນ ມັນມີປ້າຍວັດໃຫຍ່ໆນຳຫັ້ນເດ້. ມາ ມາດ້ານຫຼັງກໍບໍ່ຈື່ດ້ານໜ້າ. ແມ່ນ ສະຫຼຸບແລ້ວນະ. ຍັງມືນຕາຢູ່ຊະເນາະ ດຽວນອນນະ. ສະຫຼຸບແລ້ວ ດຽວສະຫຼຸບຊະ. ເປັນໄງ ເຮົາອອກກ່ອນມື້ຖາມເລີຍ. ດຽວເບິ່ງກ່ອນເນາະ. ເອົ້າ ບໍ່ຈິດເມືອແລ້ວບໍ? ບໍ່ຈິດອອກເມືອເອົາຊີ້ນໝູເດ້. ໂອ້ ນະ ເຮົາກໍຊິໄດ້ເມືອກັນແຫຼະ. ຝາກມາເຊັນຜູ້ດຽວ ເພາະເຮົາກໍຊິມາກຽມເຄື່ອງ ແລ້ວກໍຊິແວ່ຊື້ ຊິໄປຊື້ພີ່ນ້ອງ ຢືມຊື້ທາງແມ່ເພິ່ນໄປໜຶ້ງລູກຊີ້ນນີ້ນະ. ໂອເຄ ໜຶ້ງ ໄກຢູ່ດອກພີ່ນ້ອງເນາະ. ມັນກໍບໍ່ໄດ້ໄກປານໃດຢູ່ນີ້ ເຄີຍໄປເຄີຍມາລະ. ກໍມັນລົງມານີ້ຊື່ ແຄມທາງພີ່ນ້ອງເນາະ ໃກ້ໆ. ເທື່ອໜ້າເທື່ອໃນເຮົາມາກໍໄກແດ່ບາດນີ້. ນີ້ກໍນີ້ແຫຼະພີ່ນ້ອງເນາະ ເຄື່ອງເຕັມໂຄມນີ້ພີ່ນ້ອງເນາະ. ເມື່ອນີ້ກໍ ປ່ຽນເລີຍເທື່ອນະ ແບບ ໂອ້ຍ ເຕົາໃໝ່ເພິ່ນກະ ໂຕໃໝ່ເພິ່ນກະເຮັດໄວ້ຂາຍເດ້. ເສຍດາຍເຕົາອັນລຸງໄກ່ເດ້ເນາະ. ໂອ້ ໃໝ່ເດ້ ຂອງໄທນັ້ນນະ ມາແຕ່ໄທເດ້ນະ. ບັດເຮົາໄດ້ມາໃຊ້ລົດໃຫຍ່ກວ່າແບບ ຄືໂຕມັນໃໝ່ເພິ່ນກະຂາຍ ແຕ່ຄືເຮົາຢາກໄດ້ເຕົາໂຕເດີມຕະຫຼອດ ເຮົາຕ້ອງຝາກເຕີມແກັສເດ້ນະ. ອັນນີ້ນີ້ ຄືບໍ່ວ່າທຳອິດນະ. ຮະ? ຄືບໍ່ວ່າທຳອິດນະ. ເອົ້າ ກໍຄືຂ້ອຍເວົ້າກີ້ແຫຼະ ຊະວ່າຝາກນະໄດ້ ແຕ່ມັນໃຊ້ເວລາຫຼາຍມື້. ເພິ່ນລົງເຕີມຢູ່ສະຫວັນພຸ້ນ. ສົມມຸດວ່າຝາກມື້ນີ້ກໍພຸ້ນແຫຼະ ມື້ອື່ນມື້ຮືຊີ້ນະ ຂຶ້ນມາ. ຄືອັນນີ້ເຮົາໄປເອົາມານີ້ກໍ ປ່ຽນ ແຕ່ວ່າມັນສີມັນຖະຫຼອກປອກເປີກຊີ້ດອກພີ່ນ້ອງເນາະ ມັນກໍບໍ່ຊອດບໍ່ຫຍັງງ່າຍ. ໃຫ້ເປັນພວງເປັນພວງ. ຈັ່ງວ່ານີ້ແຫຼະເນາະ. ໄປ ໄປພີ່ນ້ອງເອີຍ. ອ້ ຖືກກິນຂະໜົມກຸ້ມເນາະ. ມັນອັນຮ້ອນວະ. ກິນໂດນັດຂ້ອຍແລ້ວ ຫອມເດ້ ຢາກກິນເອງເລີຍນະ. ຢາກ ກິນຫາຍກັບໃບຫົດເລີຍເນາະ. ລູກສາວຈະແລ້ວກ່ອນ. ໄປຈ້າພີ່ນ້ອງເອີຍ ກໍຄືຊິໄດ້ຂໍໂຕຈົບຄລິບກ່ອນເດີພີ່ນ້ອງເດີເນາະ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງເນາະ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.